ໂອ້ ຈັ່ງຊີ້ແລ້ວບໍ່? ໂອ້ໂຫ ພີ່ນ້ອງເອີຍ ພີ້ ປາໂທ້ ເຮັດແນວນີ້ເລີຍ ແມ່ ເອົາເຮັດບັດນີ້ ໄປຊະເດ້ ແຂ່ງກັນ ຫັ້ນ ໂອ້ຍ ເຫ່ຍເບິດແລ້ວບັດນີ້ ເອົາ ໂອ້ຍ ເຫ່ຍເບິດແລ້ວ ເຈົ້າມາຫຼັງເຈົ້າຕ້ອງໃສ່ຫຼາຍຈ້ະ ມາ ຊິລອງເຮັດມາ ໄດ້ແລ້ວບັດນີ້ ເອົາສອງໂລດເຈົ້າ ມານຳຫຼັງ ເອົາສອງເທົ່າໃດເຮີ້ຍ ໂອ້ຍ ແກ່ມັນສອງແລ້ວຈ້ະ ນຳຫຼັງນີ້ ເຮັດແຕ່ເຊົ້າແຕ່ສ່ຽວ ພີ່ນ້ອງເອີຍ ຕົ້ນ ຄືຢູ່ແນວນີ້ ຄືບໍ່? ຄືແລ້ວ ຄືແລ້ວ ໜ້ານ້ອງສາລີຈົນແດງ ຈົນແດງເລີຍພຸ້ນນະ ແດງເບິດ. ປາດໂທ້ ພີ່ນ້ອງເອີຍເນາະ ຕອນນີ້ບ່າວໂກມາຢູ່ບ້ານນ້ອງສາລີຄືເກົ່າຄືເດີມ ພີ່ນ້ອງເນາະ ເພາະວ່າມາເບິ່ງພາລະກິດທາງນີ້ ທີ່ບ່າວຕຽງເພິ່ນມອບພາລະກິດໃຫ້ທີມງານເຮົາເນາະ ພີ່ນ້ອງເນາະ. ມື້ນີ້ກໍພີ່ຍັງຢູ່ທີ່ບ້ານທົ່ງຫວາຍເດີ ພໍ່ແມ່ພີ່ນ້ອງເນາະ ເພາະວ່າເຮົາມາພຸ້ນຕັ້ງແຕ່ເຮືອນນ້ອງເດີມ ແຕ່ວ່ານ້ອງເດີມຫັ້ນດຽວນີ້ລາວມາຢູ່ບ້ານທົ່ງຫວາຍແລ້ວ ພີ່ນ້ອງເນາະ ເພາະວ່າເພິ່ນມາປູກກາເຟ ພີ່ນ້ອງເອີຍເນາະ ທາງບ້ານເອື້ອຍເພິ່ນນີ້ ທາງບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍເຂົ້າມາທາງບ້ານນ້ອງສາລີເນາະ ແລ້ວກໍມາເບິ່ງວ່າເພິ່ນເຮັດອີ່ຫຍັງແດ່ດຽວນີ້ເນາະ ເພາະວ່າມີພາລະກິດທີມງານເຮົາ ຫຼືວ່າອ້າຍບ່າວຕຽງທອງເຮົາ ລາວຝາກພາລະກິດໃຫ້ບ່າວໂກກັບບ່າວອານົງມາເບິ່ງເນາະ ພີ່ນ້ອງເນາະ ທັງທີ່ດິນ ຫຼືວ່າທີ່ບ້ານນ້ອງສາລີນັ້ນເອງເນາະ ພໍ່ແມ່ພີ່ນ້ອງ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວເດີ ພໍ່ແມ່ພີ່ນ້ອງເອີຍເນາະ. ມາໂທ້ ທ້ອງຟ້າມື້ນີ້ກໍແຈ່ມໃສ ທາງນີ້ເບິ່ງຄືຝົນຊິຕົກນີ້ ແຕ່ກໍບໍ່ເຫັນຕົກເນາະທາງນີ້ເນາະ. ປາດ ດຽວເຂົ້າໄປທັກທາຍທາງແມ່ນ້ອງສາລີກ່ອນເນາະ. ສະບາຍດີ ຢູ່ໃນແລ້ວບໍ່ນີ້? ໂດຍ ເຮັດອີ່ຫຍັງຢູ່ນີ້? ໜຶ້ງເຂົ້າ ໜຶ້ງເຂົ້າ. ໂດຍ ໂອ້ ໜຶ້ງເຂົ້າກິນແລງບໍ່? ໂດຍ ໜຶ້ງເຂົ້າກິນແລງ ພີ່ນ້ອງເອີຍເນາະ ທາງນີ້. ໄດ້ຫຍັງກິນ? ຕຳໝີ່ໄວ້ ຕຳໝີ່. ໂດຍ ອໍ ແລ້ວຍັງຕຳໝີ່ ພີ່ນ້ອງເອີຍ. ຢູ່ກັບໃຜຢູ່ເຮືອນນີ້? ຢູ່ກັບລູກ ຢູ່ກັບລູກບໍ່? ໂດຍ ອໍ ອັນນ້ອງສາລີເດ ຢູ່ນີ້ບໍ່? ນ້ອງສາລີໄປຂຸດດິນ ນ້ອງສາລີໄປຂຸດດິນຢູ່ຫັ້ນບໍ່? ໂດຍ ກັບແມ່ເຖົ້າ ກັບແມ່ເຖົ້າ. ອໍ ບັດນີ້ເຈົ້າມານີ້ເນາະ. ໂດຍ ມາໜຶ້ງເຂົ້າບໍ່? ໂດຍ ມາໜຶ້ງເຂົ້າ. ອໍ ມາໜຶ້ງເຂົ້າ ພີ່ນ້ອງເອີຍເນາະ. ໂອ້ ນ້ອງສາລີລາວຂຸດດິນຢູ່ຫັ້ນບໍ່? ໂດຍ ອໍ ກັບແມ່ເຖົ້າບໍ່? ໂດຍ ອໍ ພໍ່ເຖົ້າໄປໃສ ພໍ່ເຖົ້າ? ພໍ່ເຖົ້າຈັກໄປໃສແຕ່ເຊົ້າ. ອໍ ລາວໄປແຕ່ເຊົ້າພຸ້ນບໍ່? ໂດຍ ໂອເຄ ດຽວເຮົາເຂົ້າໄປຫານ້ອງສາລີກໍໄດ້ເດີ. ໂດຍ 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 ໂອເຄ ໂອເຄ ໄປພີ່ນ້ອງ ນ້ອງສາລີພຸ້ນ ຍັງຢູ່ທີ່ດິນພຸ້ນ ເພາະວ່າບ່າວໂກມາກໍມາທາງນີ້ເລີຍເນາະ ພີ່ນ້ອງເນາະ ເຮົາບໍ່ໄດ້ໄປຫາເພິ່ນ. ປາດໂທ້ ໄປ ພີ່ນ້ອງເອີຍ ເຂົ້າໄປຫາທາງນ້ອງສາລີກ່ອນເນາະ ພີ່ນ້ອງເນາະ ເພາະຜູ້ເພິ່ນຢູ່ທີ່ດິນພຸ້ນແຫຼະ ພີ່ນ້ອງເອີຍ ເພິ່ນຢູ່ຫັ້ນ ເພິ່ນຂຸດດິນ ຫຼືວ່າແປງໜ້າດິນເນາະ ພີ່ນ້ອງເນາະ ທາງນັ້ນເນາະ. ແຕ່ວ່າເຮົາມາ ເຮົາບໍ່ໄດ້ເຂົ້າໄປຫາເພິ່ນ ເຮົາລົງມາຫາເຮືອນກ່ອນ. ປົກກະຕິຫັ້ນເພິ່ນຈະຢູ່ເຮືອນເນາະ ພີ່ນ້ອງເນາະ ແຕ່ວ່າມື້ນີ້ເຫັນຜູ້ໄປຢູ່ທາງດິນແລ້ວ ກໍດີຄືກັນ. ໄປ ເຮົາຂັບລົດໄປເລີຍ ພີ່ນ້ອງເອີຍ ລົດກໍເປື້ອນ ເປື້ອນ ພີ່ນ້ອງນະ ບໍ່ໄດ້ລ້າງໄດ້ຫຍັງເລີຍ ລົດເຮົານີ້ ພີ່ນ້ອງເອີຍ. ມື້ເຊົ້າກໍສະຕາດບໍ່ຕິດອີກເອີຍ. ເຂົ້າໄປຫາເພິ່ນ ຖ່າຍເພິ່ນຢູ່ຫັ້ນເລີຍ. ມື້ນີ້ບ່າວໂກມາກັບບ່າວອານົງເດີ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າເພິ່ນ ເມື່ອກີ້ເພິ່ນຈອດຊື້ນ້ຳ ບ່າວໂກກໍເຂົ້າມາກ່ອນເນາະ. ຕອນນີ້ເພິ່ນໜ້າຈະຢູ່ທີ່ດິນພຸ້ນແຫຼະ. ເສັ້ນທາງ ໂອ້ຍ ໂອດເລີຍ. ໂອ້ ນ້ອງເພິ່ນຢູ່ພຸ້ນແຫຼະ ພີ່ນ້ອງເນາະ. ໂທ້ ຮຶບ ເພາະວ່າແມ່ເພິ່ນວ່ານ້ອງສາລີຂຸດພື້ນທີ່ໄວ້ເນາະ ເພາະວ່າບ່າວຕຽງເພິ່ນກໍຝາກໃຫ້ທີມງານເຮົາເນາະ ໃຫ້ໄປແປງເນາະ ລາວມອບໃຫ້ບ່າວໂກແປງນີ້ແຫຼະ. ຮຶບ ປາ ຈອດ ບາດນີ້ນ້ອງເອີຍ ຮຶບ ປຶ້ມ ໄປຮອດທີ່ດິນທີ່ເຮືອນແລ້ວພີ່ນ້ອງເອີຍເນາະ ຄືໝ່ອງນີ້ແຫຼະ ທ້ອງຟ້າທາງນີ້ກໍແຈ່ມໃສຂະໜາດເລີຍທາງນີ້ ເພາະວ່າບໍ່ໄດ້ອັນນີ້ ເອົາ ແປງພື້ນທີ່ເລີຍບາດນີ້. ໂອ້ ເຈົ້າເຮັດ ໂອ້ ຂຸດຕັ້ງແຕ່ເຊົ້າພຸ້ນບໍ່ນີ້? ສະບາຍດີເດີ. ໂດຍ ສະບາຍດີເດີ ສະບາຍດີ ໂດຍ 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 ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ບໍ່ວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ. ໂດຍ ເມື່ອຍບໍ່? ເມື່ອຍ ໜ້າຈົນແດງ ໜ້າຈົນແດງພີ່ນ້ອງເອີຍ. ເຮັດຕັ້ງແຕ່ເຊົ້າພຸ້ນບໍ່? ໂດຍ ມາ ເອົາລອງກ່ອນ ລອງເບິ່ງ ລະໃຫ້ນ້ອງສາລີເຮັດແນວໃດ? ໃຫ້ລອງອີກ ໃຫ້ລອງກ່ອນ ໃຫ້ເບິ່ງແດ່ ໜ້າແດງເລີຍ ໃຫ້ເບິ່ງແດ່ ໃຫ້ເບິ່ງແດ່ ລອງ ແຕ່ເຊົ້າແລ້ວເຮັດພຸ້ນ. ໂອ້ ແຕ່ໃສເຮັດມື້ເຊົ້າເດ້? ແຕ່ພຸ້ນ ພຸ້ນ ເທິງແກ່ ເທິງແກ່ ເທິງດຸດ ເທິງແກ່ອີກ ກໍດຸດອີກນະ ຈົກແລ້ວກໍດຸດ ຈົກ ມື້ອື່ນ ແກ່ ປ້າ ແປງ ມື້ອື່ນຈະມາແຕ່ເຊົ້າໂລດເຈົ້າ ບ່າວໂກ ມາແຕ່ເຊົ້າວ່າມື້ອື່ນນີ້. ໂອ້ຍ ມາແຕ່ເຊົ້າກໍໄດ້ມື້ອື່ນນີ້. ນີ້ ແລ້ວກໍເອົາເບບີນີ້ຫວາ ເອົາຜູ້ສາວມານຳ ເບບີຄົນນີ້ນີ້. ຕາກ້ອງເຈົ້າອີກວ່າດຽວນີ້ ຮະ? ຕາກ້ອງເຈົ້າວ່າດຽວນີ້. ໂອ້ ຈັ່ງຊີ້ເລີຍບໍ່? ໂອ້ໂຫ ພີ່ນ້ອງເອີຍ ພີ່ ປ້າໂທ້ ເຮັດແນວນີ້ເລີຍ. ແມ່ເຖົ້າເປັນຜູ້ເຕະເນາະ. ຜູ້ເຕະຈັ່ງຊີ້ພີ່ນ້ອງເອີຍ. ເຫັນບໍ່? ໂຫດ ໂຫດເກີນ ໂຫດເກີນ ສາລີໄດ້ນີ້ ໂຫດເກີນ. ເຮົາກໍໄຄຄືກັນ. ບໍ່ໄດ້ຊ່ວງບໍ່ຈັກ ໄປຫາເຫັນແຕ່ແມ່ຢູ່ເຮືອນ. ໂອ້ ໄປ ໂອ້ ໄປຫາແມ່ພຸ້ນ ໄປຫາແມ່ເພິ່ນແຫຼະກ່ອນເນາະ. ເອີຍ ເນາະ ເນາະ ໂອ້ ຂະໜາດ ຈະພໍແລ້ວຫາແນມບໍ່ເຫັນໃສ ບ່າວໂກມາກ່ອນນີ້ນະ. ໄປຫາແມ່ເພິ່ນກ່ອນ ແຕ່ວ່າ ເປັນລອຍແມ່ສາລີ ພີ່ນ້ອງ ນ້ອງເອີຍ ບ່າວໂກບໍ່ທຳມະດາແທ້ເດ້. ໄປຫາແມ່ລາວກ່ອນແລ້ວເນາະ. ເຂົາວ່າໄປຫາເບບີກ່ອນ. ໃນເລື່ອງ ໃນເລື່ອງ ວຽກງານນຳຫຼັງລາວວ່າ. ເປັນຈັ່ງໃດ ໄຄບໍ່? ລາວໄຄ ລາວບໍ່ສະບາຍ. ເຫັນລາວໜຶ້ງເຂົ້າຢູ່ເດ້ເມື່ອກີ້ນີ້. ໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟຢູ່. ໂອ້ ໜຶ້ງເຂົ້າເຮັດກິນໃຫ້ອີກ. ໜຶ້ງເຂົ້າເປົ່າໄຟເຮັດກິນຢູ່ຫັ້ນແຫຼະ. ໄປ ລອງເບິ່ງສາລີບັດ ບຸ້ນໆໆ ເຮົາ ເອົາລອງເບິ່ງ ດຽວລະ ຂ້ອຍຂັບບໍ່ເປັນນະ. ເອີຍ ດຽວບໍ່ນະ ຂັບເປັນ. ອ້າວ ແກ່ຄືລາວແກ່ຕິ. ເອົາ ເຮັດບັດນີ້. ໄປສາລີ ແຂ່ງກັນ. ໂອ້ຍ ເຫ່ຍເບິດແລ້ວບັດນີ້. ເອົາ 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 ໂອ້ຍ ເຫ່ຍເບິດແລ້ວ ເຫ່ຍເບິດແລ້ວ. ໂອ້ ຄັກເລີຍ ລົດແບນຕົວນີ້ ພີ່ນ້ອງເອີຍ. ລົດຖອກດິນນີ້ ໂອ້ ຄັກຈິງໆ. ມາ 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 ດຽວເຮົາຊ່ອຍມາ ເຮັດ ບາງກ້ອງກ່ອນຈັກບາດ ເນາະ ປ່ຽນໃຫ້ຫົວອີກແຫ່ນໆ. ຍັງນ້ອຍນີ້ ແນວນີ້ແຫຼະ ຍັງມັກຫຼິ້ນນະ. ມັກແຫຼະເນາະ ຖືກໃຈແຫຼະ. ເຫັນເດັກນ້ອຍ ຈ້າງເດັກນ້ອຍນະ ຊື້ຂະໜົມໃຫ້ເດັກນ້ອຍນີ້ ໃຫ້ເຂົາແກ່ ແມ່ນແຫ່ນ ໄປໃຫ້ເຂົາຫຼິ້ນເນາະ. ນ້ອຍກໍບໍ່ມາຕິທາງນີ້. ໂອ້ຍ ເຂົາຢ້ານເລີຍເດ້. ຢ້ານເລີຍ ຢ້ານລົດຈົກ. ໂອ້ ໂອ້ ແດດເສີຍ ຮ້ອນແດດເນາະ. ຮ້ອນຈິງໆ. ຮ້ອນແດດ ຜູ້ສາວບອກໂກ ເປັນຮ້ອນແດດ. ເຂົາໄຖດິນແຫຼະເນາະ. ຮະ? ເຂົາໄຖດິນແຫຼະ. ເອົ້າ ທາງແກ້ມດຳແລ້ວບໍ່ຫັ້ນ? ຜູ້ ເຂົາດຳແລ້ວບໍ່? ອັນນີ້ ເຂົາຊິ ກາຕິ. ໂອ້ ເພາະວ່າແກ້ມດຳເລີຍ ໄປແທ້ ຖືວ່າ ກະສອບກໍມີສ່ຳນີ້ບໍ່ ສາລີ? ໂອ້ຍ ຈະປາດກັນນີ້ ນີ້ຈະປາດ ປາດໃຫຍ່ໆ. ໄດ້ແລ້ວບໍ່? ຍັງເລີຍ ເຈົ້າມານຳຫຼັງ ເຈົ້າຕ້ອງໃສ່ຫຼາຍຈ້ະ. ມາ ມາ ຊິລອງເຮັດມາ ໄດ້ແລ້ວບັດນີ້. ເອົາສອງໂລດເຈົ້າ ມານຳຫຼັງ. ເອົາສອງເທົ່າໃດເຮີ້ຍ? ໂອ້ຍ ແກ່ມັນສອງແລ້ວຈ້ະ ນຳຫຼັງນີ້. ເອີ ນ້ອງເອີຍ. ເຈັບແອວແນ່ນີ້. ໂອ້ ມັນຮ້ອນເນາະ ຈັກໂທລະສັບ ພີ່ນ້ອງເອີຍເນາະ. ໂອເຄ ຂອບໃຈຫຼາຍເດີ ສາວ. ສາວໄປໄດ້ຫັ້ນເດ້ ໄດ້ຫາຍເດ້ ສາວບອກໂກ. ນັ້ນໆໆໆ ຈ້າ ຍົກລໍ້. ມີຍົກລໍ້ອີກ. ແມ່ສາວຫົວ ຫັ້ນໆໆໆ ໄດ້ເລື່ອງ ໄດ້ເລື່ອງເນາະ. ເຮັດແບບນີ້ລະໄປກ່ອນ ມື້ອື່ນຈຶ່ງຊື້ລໍ້ເນາະ. ເອີ ເອົາໝວກເດ້ ເອົາໝວກໃຫ້ສາລີຢູ່ເຮືອນ ໄປ. ເອີ ກຸບເຫຼົ້າເຈົ້າບໍ່ເອົາມາ. ໄປເອົາໝວກຫັ້ນໃຫ້ສາລີດີກວ່າ. ເຈົ້າກັ້ງຊິດຸບໍ່? ນະ ຢືນກັ້ງ. ເອີ ເອົາໝວກໃຫ້ສາລີເພິ່ນ ພີ່ນ້ອງເອີຍ ລືມ. ເມື່ອຍແນ່ໆແບບນີ້. ຕັ້ງແຕ່ເຊົ້າເພິ່ນບອກ ເມື່ອຍເນາະ ລໍລົງກິນຢາໃຫ້ເມື່ອຍ. ໂອ້ຍ ມັນຈະໄປສອງອັນ ຍິນດີ. ບໍ່ມີກຳລັງໃຈບໍ່ຈັກ ກຳລັງໃຈບໍ່ມາເນາະ ເປັນໄຂ້ເລີຍ. ສູ້ເດ້ເວີຍ ເພື່ອລູກເພື່ອເຕົ້າ. ສາລີຍັງເມື່ອຍຊິຫົວອີກ. ນ້ອງເອີຍ ຈົກກໍບໍ່ມີ. ກະຈົກຫັ້ນຄັກສາລີ. ບໍ່ມີບໍ່ກະຈົກແມ່ເຖົ້າ? ຍັງ. ກະຈົກ. ເອີ ພຸ້ນເດ້ຈົກ. ຕຽງເສົາສາລີ. ນີ້ຈຸກ ຈຸກ. ຜູ້ເຖົ້າໄປໃສ? ໄປຫາປາ ຫາຂອງກິນ. ເຖົ້າ ເຖົ້າ ເຈົ້າກໍເປັນຫາປາ. ຮະ? ເປັນບໍ່ລະ? ເປັນ. ເອີ ພໍ່ເຖົ້າໄປຫາປາບໍ່? ຫາປາເດ້ລະ. ໂອ້ ຫາຂອງກິນໃຫ້ຫຼານ ໃຫ້ລູກລາວ ລາວ ເຈັບແອວ ເຮັດ ເພິ່ນວ່າ ເຫັນລູກຫຼານເຮັດວຽກ ລາວກະໄປຫາກິນນ້ຳ. ໂດຍ. ໄປກິນ ເຮັດແຕ່ເຊົ້າແຕ່ເຊົ້າ ພີ່ນ້ອງເອີຍ ຕົ້ນ ເອີ ຄືຢູ່ແນວນີ້ ຄືບໍ່? ຄືແລ້ວ ຄືແລ້ວນີ້ ເຈົ້າກະໂຕງຊະນີ້ເຕ້ນີ້ ກະໂຕງເຈົ້າຂຸດເຂົາເລີຍ ເຄຍເຂົາເລີຍນັ້ນນະ ສັບປຸກ ສັບປຸກ ເຈົ້າເຮັດ ເອີ ມື້ອື່ນຊື້ເລາະແລ້ວເຮົາ ຊື້ເລາະ ເອີ ໂອ້ຍ ເລາະຍາກເລາະ ໂອ້ຍ ມີແຕ່ເລາະອັນນັ້ນດຽວນີ້ ສວນຍາກເດ້ເລາະ ສວນໃສ່ ຊື້ເລາະບໍ່? ເອີ 200,000 ພຸ້ນເດ້ ເອີ ແມ່ນບໍ່? ຈັກແຫຼະ ບໍ່ຮູ້ຄືກັນແຫຼະ ເທົ່າໃດ ເປັນກົວ 200,000 ເອີ ຈະຊື້ເລາະມາ ຈະມັດໃສ່ທາງຫຼັງ ລົງທຶນແດ່ ເຫັນວ່າກັນ ເອົາຫຍັງລົງທຶນ? ເອົາເງິນນັ້ນແຫຼະ ເຈົ້ານະຖື ຂ້ອຍຂັບ ເຈົ້າຖື ຮະ? ຂ້ອຍຂັບ ເຈົ້າຖື ເຈົ້າມັດທາງຫຼັງຫັ້ນແຫຼະ ແນວໃດຂ້ອຍຊິເປັນຖື ຖືເນາະ ສາລີ ໄປຊື້ຖືເລາະໃຫ້ຂ້ອຍຖືແນວໃດເປັນ ໄປກະຈັບຈັ່ງຊີ້ນະ ຮະ? ໄປຈັບທາງຫຼັງ ຈັບທາງຫຼັງ ເອີ ເຈົ້າແລ່ນໄວ ພໍດີມັນບີຂ້ອຍຕົກ ແຕ່ລົດ ກໍບໍ່ໄຫວແລ້ວເນາະ ຊ່ຳພໍດີ ພໍດີ ພໍດີຫັ້ນແຫຼະ ກໍເບິ່ງຫຍ້າກໍແລ້ວ ຍິນບໍ່? ໂອ້ຍ ເມື່ອຍລະ ດຽວກໍໄປ ບາດນີ້ ສວນໃຫ້ ມີລໍ້ເລື່ອງ ຊື້ໃໝ່ ໂອ້ຍ ຊື້ໃໝ່ກໍສວນ ອັນດຽວນີ້ບໍ່ສວນ ເອົາມາອີກໝື່ນ ພີ່ນ້ອງເອີຍ ໄປ ວິ້ງສາລີຈ້ະ. ແບບນັ້ນແລ້ວເນາະ ບໍ່ເຈັບແອວຍ້ອນບໍ່? ຕໍ່ສາລີ ພີ່ນ້ອງເອີຍເນາະ ໂທລະສັບບ່າວນົງຮ້ອນແຮງ ບໍ່ເຈັບແອວບໍ່? ບໍ່ ເມື່ອຍຊື່ ຄລິບນີ້ກໍຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ ບໍ່ໄຫວເດ້ ໂທລະສັບບໍ່ໄຫວ ຕາກແດດ ພີ່ນ້ອງເອີຍເນາະ ຮ້ອນເກີນ. ເຮົາກໍຊິໄປຊື້ໄມ້ກ່ອນ ໄປເລືອກໄມ້ກ່ອນ ພີ່ນ້ອງເອີຍເນາະ ເລືອກໄມ້ເລືອກຕອ ແລ້ວກໍຊິເດີນທາງກັບເລີຍ ຊິຄ່ຳແລ້ວເດ້ 4 ໂມງ ເອົາໂກ 4 ໂມງແລ້ວເດ້ ເມື່ອຄ່ຳກໍບໍ່ໄດ້ເດ້ ເຮົາບໍ່ຄືລົດໃຫຍ່ເດ້ ແມ່ນ ເຮົາລົດຈັກເດ້ ຄັນບໍ່ມີວຽກຢູ່ທາງໜ້ານີ້ກະເມືອຄ່ຳໄດ້ຢູ່ ເຮັດຊ່ອຍນ້ອງຢູ່ ແມ່ນບໍ່? ບໍ່ນີ້ຊິຊ່ອຍເຈົ້າຈົນຄ່ຳ ອີກຢ່າງມັນປ່ຽວ ອ້າຍຊິໄປເບິ່ງໄມ້ກ່ອນເດີ ໂດຍ ເບິ່ງໄມ້ເຈົ້ານີ້ແຫຼະ ໄມ້ ເມື່ອຍແຮງບໍ່? ເມື່ອຍ ເມື່ອຍ ມັນຮ້ອນເນາະ ເມື່ອຍຈົນໜ້າແດງໝົດ ນ້ອງໜ້າແດງໝົດເລີຍ. ອັນນັ້ນລົດ ເມືອນຳຫຼັງບໍ່? ລົດເຄຍ ຮະ? ເມືອນຳຫຼັງບໍ່? ເມືອນຳຫຼັງກໍໄດ້ ນຳຫຼັງບໍ່? ເອີ ວ່າຊິເມືອໄປເບິ່ງໄມ້ນຳກັນ. ໂອ້ຍ ແມ່ເຖົ້າເພິ່ນເຕະດິນ ທາງນີ້ເປັນຜູ້ແກ່. ເອີ ຮະ? ແກ່ບາດນີ້ ໄປເບິ່ງໄມ້ນຳກັນບໍ່? ໄປ ໄປກໍໄດ້ ໄປ ໄປເບິ່ງໄມ້ນະ ໄປເລືອກໄມ້ນະ. ໂດຍ ໂດຍ ເລືອກກໍບໍ່ໄດ້ ໄປເລືອກໄມ້ເນາະ. ໂອ້ ໂຕ ຄ່ອຍເຮັດເດີ ເມື່ອຍກໍພັກ ຮ້ອນກໍພັກ ຮ້ອນກໍ ຮ້ອນແຮງກໍພັກອີກໄດ໋ ເພາະວ່າອາກາດມັນພໍດີເປັນໄຂ້ ແຮງບໍ່ໄດ້ເຮັດວຽກເລີຍ ຄ່ອຍເຮັດນີ້ແຫຼະ ມື້ອື່ນເພິ່ນອາດຈະມາຊ່ອຍອີກ. ແທ້ກໍເອົາໝວກແລ້ວໃສ່ ເອີ ຈ້າ ເອົາໝວກໄປແລ້ວຈ່ອຍເນາະ ເອີ ຈັກ ເອົາໝວກກໍແລ້ວເລີຍແຫຼະ ໄປ ພັກກ່ອນ ຈັບກ່ອນເດີ ແຮງ ສຸຂະພາບຮ່າງກາຍແຂງແຮງ ສູ້ໆ ສູ້ໆ ໂດຍ ໄປ ພີ່ນ້ອງເອີຍ ເດີນທາງກັບກ່ອນ ເອົາໂຕ ຄ່ອຍເຮັດເດີນ້ອງເດີ ໂດຍ ມັນຮ້ອນນີ້ແຫຼະ ເຮັດແຕ່ເຊົ້າກໍເຮັດ ມື້ອື່ນຊິຊື້ລໍ້ ມັນນະຫຼໍ່ມາກລະ ແປງເປັນນ້ອຍໆ ເອີຍ ຜູ້ ແປງຈົນຮອດພຸ້ນພຸ້ນແຫຼະ. ຈິບປະຕູນເພິ່ນກໍຍັງຢູ່ນີ້ ໄປສົ່ງນ້ອງເດີມ ໄປສົ່ງນ້ອງເດີມ ນ້ອງເດີມມານີ້ ແຕ່ເຊົ້າເພິ່ນວ່າຈະມາເນາະ ໂດຍ ໂອ້ ມາກໍງ່າຍພີ່ນ້ອງເອີຍ ປາໂທ້ ໄປລອງແກ່ເບິ່ງມັນນີ້. ເອີ ເຮົາກໍເມື່ອຍຄືເຮົາພີ່ນ້ອງເອີຍ ຜູ້ລາວແກ່ຈັ່ງຊີ້ເລີຍ ໜ້າເຫັນໃຈແຮງ ໂອ້ ໜ້າເຫັນໃຈອີ່ຫຼີ ໂອ້ ຄືນ້ອງສາລີລາວແກ່ຈັ່ງຊີ້ເນາະ ແມ່ເຖົ້າເພິ່ນເຕະເນາະພີ່ນ້ອງເນາະ ເພິ່ນເຄຍເຕະໄປຈັ່ງຊີ້ ເມື່ອຍກໍພັກ ໂອ້ຍ ເມື່ອຍກໍນັ່ງພັກຜ່ອນ. ໂອ້ ເມື່ອຍພີ່ນ້ອງເອີຍ. ຜູ້ ເຮົາຊິແປງພຸ້ນ ແຕ່ຊົນນັ້ນລະຜູ້ ຊົນນັ້ນຜູ້ພຸ້ນ ຮອດພຸ້ນແຫຼະ ແປງ ແປງກໍຄືແປງໃຫ້ມັນພຽງເນາະພີ່ນ້ອງເນາະ. ນີ້ ຄືແມ່ເຖົ້າເພິ່ນເຮັດຈັ່ງຊີ້ ເບິ່ງລຸ່ມນີ້ໜ້າຈະພຽງລະ. ມື້ອື່ນທາງນີ້ອີກພີ່ນ້ອງເອີຍ ຕໍ່. ໂອ້ ເມື່ອຍຄືກັນເດ້ ເມື່ອຍຈິງໆ. ໂອ້ ເບບີຄົນນີ້ ເບບີ ເບບີມາຍາມເລີຍ. ພໍ່ເຖົ້າໄປຫາປາບໍ່ເຈົ້າ? ໂດຍ. ໂອ້ ພັກຜ່ອນກ່ອນ ພັກຜ່ອນຢອດອາລົມ. ເມື່ອຍ ເມື່ອຍຄືກັນ ມັນນ້ອຍໆເລີຍເດີ. ໂອ້ ໂອ້ ຮ້ອນກໍຮ້ອນພີ່ນ້ອງເອີຍ. ແມ່ເຖົ້າພັກກໍໄດ້ ແມ່ເຖົ້າພັກຜ່ອນ ເມື່ອຍ. ຕອນເຊົ້າຝົນຊິຕົກບໍ່ທາງນີ້? ໂດຍ ມືດຄຶ້ມເນາະ. ໂດຍ. ໂອ້ຍ ເມື່ອຍຂະໜາດເລີຍ ໜ້ານ້ອງ. ຕອນເຊົ້າໄຄຢູ່ ແຕ່ວ່າຕອນແລງໆຮ້ອນ. ວ່າຊິບໍ່ໄດ້ມາແຕ່ເຊົ້າບໍ່ມື້ອື່ນ? ບໍ່ໄດ້ມາແຕ່ເຊົ້າບໍ່ມື້ອື່ນນີ້? ມາຈົກມາແປງໃຫ້ມັນງາມໄດ້ໄງ. ຮ້ອນ ຮ້ອນອີ່ຫຼີໂດ. ໂທ້ ນັ່ງພັກຜ່ອນ ໜ້ານ້ອງສາລີຈົນແດງ ຈົນແດງເລີຍພຸ້ນນະ ແດງເບິດ ແດງເບິດໜ້າ. ໃຜນອນໃນຄືນນີ້ນີ້ ຢູ່ນີ້? ພໍ່ເຖົ້າ. ຂ້ອຍກັບແມ່ບໍ່ໄດ້ນອນ ແມ່ບໍ່ສະບາຍ. ແມ່ເຈົ້າບໍ່ສະບາຍ? ໂດຍ. ອໍ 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 ມີແຕ່ພໍ່ເຖົ້ານອນເນາະ. ໂດຍ. ຕອນນີ້ພໍ່ເຖົ້າລາວໄປຫາປາພີ່ນ້ອງເອີຍ ໄປຫາປາ. ລາວຫາຢູ່ຫ້ວຍນີ້ບໍ່? ບໍ່. ຢູ່ໃສລະໄປ? ຢູ່ເຂື່ອນ. ຢູ່ເຂື່ອນພຸ້ນ. ໂດຍ. ລາວໄປກັບໃຜ? ຍ່າງເອົາ. ຍ່າງເອົາ. ໂດຍ. ອໍ ລາວໃສ່ມອງບໍ່ ຫຼືໃສ່ເບັດ ຫຼືໃສ່ຫຍັງ? ເບັດ. ເບັດ. ອໍ ລາວໄປຈັກຄົນ? ຜູ້ດຽວບໍ່? ຜູ້ດຽວ. ອໍ ລາວໄປຜູ້ດຽວພີ່ນ້ອງ. ຜູ້ເຂື່ອນພຸ້ນ ເຂື່ອນຫ້ວຍລຳພັນພຸ້ນ ໄກເຕີບຍ່າງເອົາ. ໂອ້ ເມື່ອຍພີ່ນ້ອງເນາະ. ວັນນີ້ພວກອ້າຍຊິກັບກ່ອນເດີ. ໂດຍ. ເດີນທາງປອດໄພ ເນາະນະ. ມື້ອື່ນພຸ້ນແຫຼະຊິມາຊ່ອຍ. ໂດຍ. ມື້ອື່ນກໍຊິມາອີກ ບາງທີກໍຊິຊື້ລໍ້ມາຍົກເອົາ ເອົາລໍ້ຍົກກໍສະບາຍກວ່າ ເພາະວ່າຍັງຫຼາຍຢູ່ພີ່ນ້ອງ ຍັງພີ້ ທາງນີ້ ນີ້ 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 ແບັດກໍຊິເບິດແລ້ວບັດນີ້. ໂອ້ຍ ກໍຄົງຊິເດີນທາງນະພີ່ນ້ອງເອີຍ ເດີນທາງກັບ ເພາະວ່າຍັງມີວຽກທາງເບື້ອງພຸ້ນອີກເນາະພີ່ນ້ອງເນາະ. ປາໂທ້ ເອົາແປງເພິ່ນເສົາພຸ້ນ ແຕ່ນັ້ນພຸ້ນ ຂຸດໆ ຮອດເທິງ. ມື້ອື່ນຈຶ່ງມາຊ່ອຍເພິ່ນ. ມື້ອື່ນຈຶ່ງມາເນາະ. ເຮົາ ເພາະວ່າມື້ນີ້ເຮົາມາຊ່ວຍແດ່ ເພາະວ່າໄປ ໄປເຮືອນນ້ອງເດີມນັ້ນເດ້. ມື້ອື່ນແຫຼະພີ່ນ້ອງເອີຍ. ໂດຍ. ຊິມາເຕັມທີ່ຊ່ອຍທາງນ້ອງກະດີເພິ່ນນັ້ນແຫຼະ ກິນເຂົ້າກິນນ້ຳເລີຍຢູ່ນີ້. ໂດຍ ໂດຍ. ເອົາຂອງກິນຂອງດອນ. ໂດຍ. ແລ້ວກໍໄປເບິ່ງໄມ້ເນາະບັດນີ້ເນາະ. ໄປເບິ່ງໄມ້ບໍ່ເຈົ້າວ່າ? ໂດຍ. ນີ້ແຫຼະພີ່ນ້ອງເອີຍ ຄລິບນີ້ບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ ແລ້ວກໍນ້ອງໆສາລີເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.